ໂຕະໂຕນີ້ຖືວ່າເອົາໄວ້ເຮັດໂຕະຕັ້ງ ໄວ້ລ້ຽງແຂກເນາະ. ຈອດເອງ ໄດ້ເລື່ອງເລີຍ. ຕັ້ງ ຈັກໜ້ອຍກໍຕັ້ງຮ້ານສ້ອມແປງລົດຢູ່ນີ້ເລີຍກໍໄດ້ເລີຍນະນີ້. ອຸປະກອນຄົບປານນີ້ແຫຼະ ສຸດຍອດແລ້ວນີ້. ຈັກທຸກສິ່ງທຸກຢ່າງ ສາລະພັດສັ່ງເລີຍພີ່ນ້ອງເອີຍ ສາລະພັດອາຊີບ ໂຮມຢູ່ຈຸດນີ້. ບໍ່ ເອີຍ ນັ່ງຖ້າເລີຍ. ໄດ້ໄລ່ເງິນຢູ່ບໍ່? ບໍ່ ບໍ່ເຄີຍເອົາ ບໍ່ເຄີຍເອົາ ເອົາໄວ້ໃຊ້ແຮງງານເພິ່ນເອົາເນາະ. ເວລາເຮົາມີຫຍັງຈະຂໍແບ່ງເພິ່ນ ແຕ່ເອົາເງິນບໍ່ເຄີຍເອົາດອກ. ເນາະ ສາລະພັດສັ່ງອີ່ຫຼີ. ທັກທາຍສະບາຍດີກັນອີກຄັ້ງພີ່ນ້ອງ. ດຽວເລາະໄປເບິ່ງທາງນີ້ຈັກໜ້ອຍໜຶ່ງກ່ອນ ທາງຫຼັງກ່ອນ. ມີຫຍັງເນາະ ຕຽມເຮັດຫຍັງກິນເດ້ນ້ອງສາວຂ້ອຍ? ປ້ອກາເພິ່ນນີ້ຕຽມລົກແລ້ວໄດ໋ນີ້. ແມ່ນ ຍາວໂພດ. ແມ່ນບໍ່? ຖຽງນັ້ນແມ່ນບໍ່? ໂດຍ. ເອີ ແມ່ນເບິດເລີຍ ບຸດກາເພິ່ນເບິດບໍ່ນີ້? ແມ່ນ ສອງອັນເລີຍ ແມ່ນເລີຍ. ອ້າວ ຕຸ ເພິ່ນໄດ້ກາໄວຂະໜາດພີ່ນ້ອງ ໄດ້ກາໄວ. ສະບາຍດີນ້ອງຈ້ອຍ ຮູ້ສຶກສີໜ້າເມື່ອຍໆເນາະ. ມີຫຍັງປິດບັງບໍ່ນີ້? ບອກມາດຽວນີ້ ມີຫຍັງປິດບັງອ້າຍຫຼືບໍ່? ໄດ້ຂ່າວວ່າມີຂ່າວດີອີກ ຫຶ? ຈິງຫຼື? ກໍຈະປະມານນັ້ນແຫຼະ ຍັງບໍ່ຮູ້ເນາະ ບໍ່ຮູ້ວ່າມັນຊິຢູ່ນຳເຮົາສ່ຳໃດ. ແຕ່ຄືຂ່າວດີມີແນ່ນອນ. ມີແລ້ວ. ເອີ ຂຶ້ນສອງ. ແມ່ນ. ຕວດມື້ໃດ? ຕວດສອງສາມມື້ຫຼັງ. ສອງສາມມື້ຫຼັງ. ເອີ ແຕ່ແລ້ວຊິຍັງຊິຕວດອີກໃໝ່ອີກຢູ່. ຕວດໃໝ່ອີກ. ຄັນຕວດບາດນີ້ຄັກໆ ແລ້ວອ້າຍຊິພາລົງສະຫວັນນະເຂດ. ໂດຍ. ໄປໄດ໋ ເພິ່ນ ຖ້າເພິ່ນມອບໃຫ້ແລ້ວກໍຕ້ອງໄປໄດ໋ ໄປໄວອີກໄດ໋. ຄັນຮູ້ແລ້ວກະ ດຽວເຮົາກະຂ້ຽວໄປ ຈັກໜ້ອຍພັດບ່າວຕ້ອມຊິໄດ້ໄປເຮັດວຽກ. ເອົາລະ ບາດນີ້ແຮ່ງຄັກພີ່ນ້ອງເອີຍ. ເອີ ຖືພາແລ້ວຜົວຊິໜີຈາກ ໂອ້ຍ ແຮ່ງເຕັກ. ຄັນໄປປີໜຶ່ງ ພໍດີເມຍເກີດລູກກ່ອນເນາະ. ແມ່ນ ຄັນໄປຮອດປີນີ້ ພໍດີເມຍເກີດລູກກ່ອນ ກໍບໍ່ວິດແຕ່ເຮົາເຈົ້າຂ້ອຍນີ້ແຫຼະ ທ່ຽວມາບຳລຸງຄັນແທນ ຊື້ນົມມາບຳລຸງຄັນແທນ. FC ກໍຄືຊິຢາກຊື້ອັນນ່າ ແມ່ນຫຍັງເກາະ ນົມຫຍັງເນາະ ນົມບຳລຸງຄັນຫັ້ນນະ ເອີ້ນນົມຫຍັງວະ ຈັກມັນນົມຫຍັງເນາະ ພີ່ນ້ອງເອີຍ ຄອມເມັນໃຫ້ແດ່ ຄິດບໍ່ອອກ ເພາະວ່າລູກຜູ້ຫຼ້າກໍ 5 ປີກວ່າລະ ກໍເລີຍລືມ ກໍເລີຍລືມ ກໍເລີຍລືມ. ແຕ່ວ່າສຳລັບນ້ອງຈ້ອຍແລ້ວນີ້ ຄືບໍ່ທັນໄດ້ເຄີຍມີເບບີຈັກຄັ້ງເລີຍ. ແມ່ນ. ມີຊຸດກ່ອນຫັ້ນໄດ້ຈັກເດືອນເກາະ? ເດືອນດຽວ. ໄດ້ເດືອນດຽວ. ບັດນີ້ຊິບໍ່ໄປສັກຢາລ້ອມໄວ້ວະ? ກໍຊິໄປຢູ່ ເພາະວ່າຊິຕວດຢູ່. ເພາະວ່າຫາກໍຕວດເນາະ ໃຫ້ມັນຜ່ານ 7 ມື້ກ່ອນນະ. ແຫຼະ ຕອນທີ່ຕວດທີໜຶ່ງເນາະ ມັນກໍແບບສອງຂີດຫັ້ນມົວໆ. ອໍ ເຂົາກໍວ່າ ເອີ ມັນໜ້າຈະມີ ເພາະວ່າອາການຫັ້ນນະ ກໍແບບເຈັບ ເຈັບສັນຫຼັງ ເຈັບສັນຫຼັງ ແບບເຮັດໜ້ອຍກໍເຈັບ ແບບ ແລ້ວກໍຫງຸດຫງິດອະ. ຫງຸດຫງິດ ຢາກຮ້າຍໃຫ້ຜົວຕະຫຼອດ. ຢາກຮ້າຍ ແລ້ວກໍມີແຕ່ແບບຢາກຮ້າຍ ແລ້ວກໍແບບຢາກໄຫ້ຕະຫຼອດຫັ້ນນະ. ນ້ອຍໃຈ ເຮັດ ໃຈນ້ອຍ ນ້ອຍໃຈ ຂີ້ໄຫ້ເດ້ນ້ອງເອີຍ ຢ່າໄປໄຫ້ດຸເດ້. ແມ່ນ ແລ້ວກໍແບບໜ້ອຍໜຶ່ງກໍໄຫ້ ແບບມັນບໍ່ໄດ້ຢາກໄຫ້ເດ້ ແຕ່ມັນກໍຮູ້ສຶກແບບ ເຂົ້າໃຈບໍ່ ແບບ ເຂົ້າໃຈຢູ່ ໃນໂລກນີ້ຄືມີເຮົາຄົນດຽວ ເວົ້າງ່າຍໆຊະ ເຮົາແບບ ເຮັດອີ່ຫຍັງໄປກໍຄືວ່າໝູ່ບໍ່ເອົາໃຈ. ແມ່ນ ແມ່ນ ຄັນຜິດໃຈໜ້ອຍໜຶ່ງກໍແມ່ນໄຫ້ຢ່າງດຽວ. ແມ່ນ ອາການແບບນີ້ກໍຄືວ່າຢາກໄຫ້ຢ່າງດຽວ. ມັນຕ່າງບໍ່ກັບຕອນນ້ອງອັນຖືພາຊ່ວງປີກາຍນີ້ເນາະ? ແມ່ນ ປີກ່ອນໆ ມັນຕ່າງບໍ່? ອັນນັ້ນລະເປັນໄຂ້ ໜ້ອຍໜຶ່ງກໍເປັນໄຂ້ ແບບເປັນໄຂ້ ແລ້ວກໍມັນຈະເປັນຮາກເນາະຕອນນັ້ນ. ແຕ່ບັດໂຕນີ້ຫັ້ນບໍ່ໄດ້ຮາກ ບໍ່ຮາກ ແຕ່ວ່າເມື່ອຍ. ເຮັດໜ້ອຍໜຶ່ງກໍເມື່ອຍ ແລ້ວກໍຫງຸດຫງິດ. ອັນນີ້ກໍຢ່າ ໂຕໃດມັນໜັກໆ ກໍຢ່າສູ່ເຮັດຫຼາຍເນາະ ກໍບໍ່ຕ້ອງຄິດນຳສາມີຫຼາຍເກີນໄປ ມັນຊິຊີຣຽສໃຫ້ກັບເບບີ. ຖ້າວ່າມັນເປັນຄວາມຈິງຂຶ້ນມາ ຄືແບບຊີ້ກໍເປັນຄວາມຈິງ ຢາກວ່າ 90 ເປີເຊັນແລ້ວແຫຼະພີ່ນ້ອງ ເທົ່າແຕ່ວ່ານ້ອງເພິ່ນຍັງ ນ້ອງຈ້ອຍຍັງຢາກຄອນເຟີມ ແມ່ນ ອີກຄັ້ງໜຶ່ງ. ແລ້ວຊິໃຫ້ແບບ ຖ້າມື້ນັ້ນເນາະ ສົມມຸດວ່າ ເອີ ຂຶ້ນສອງຂີດ ເປະ ແລ້ວກໍສີ ແດງໆ ເຂັ້ມໆ ແລ້ວກໍຊິໃຫ້ FC ໄດ້ຮັບຮູ້ນຳ ພີ່ນ້ອງເອີຍ. ຈົ່ງໄວ້ໃຫ້ເພິ່ນເບິ່ງແດ່ເດີ ໄມ້ສອງຂີດຫັ້ນ. ແມ່ນ ເພາະວ່າຊິຖ່າຍເປັນແບບວິດີໂອ ແບບຊິຖ່າຍໃຫ້ຊັດເຈນເລີຍ ໃຫ້ຊົວເລີຍເນາະ ພີ່ນ້ອງເນາະ. ແຕ່ມື້ນັ້ນກະ ອັນນີ້ຍັງບໍ່ໄດ້ໃຫ້ໃຜເບິ່ງເນາະ ເພາະວ່າລັກເຮັດ ລັກຖ່າຍ ລັກເຮັດຄົນດຽວຫັ້ນນະ. ລັກ ແຕ່ວ່າອອກຊ່ອງບ່າວຕຽງລະ ຊ່ອງອ້າຍລະ ຊ່ອງອ້າຍເພິ່ນລະ. ແມ່ນ ແຕ່ວ່າເບິ່ງອັນໄມ້ໂຕທີ່ເພິ່ນແຕັດອີ່ຫຼີຫັ້ນກະ ແມ່ນ ລອງເຂົ້າຖ້າເບິ່ງຢູ່ຊ່ອງຂອງບ່າວຕ້ອມສາວຈ້ອຍເລີຍພີ່ນ້ອງ ເພາະວ່າດຽວເພິ່ນຈະມາພິສູດຄວາມຈິງກັນອີກອາທິດໜຶ່ງເນາະ ອີກອາທິດໜຶ່ງ ກໍລໍຕິດຕາມເບິ່ງ ຖ້າວ່າມື້ໃດແມ່ນຄວາມຈິງ ອ້າຍຄົນນີ້ກໍຊິພາລົງໄປຈຸດທີ່ເຮົາເຄີຍ ອໍ ເຮັດລວກຜັກ. ລວກຜັກ ເພາະວ່າ ຜັກເນົ່າ. ຜັກເນົ່າ ແລ້ວກໍຈະມີຜັກມັນຕົ້ນນຳ ແລ້ວກໍຈະມີຜັກອີ່ຫຍັງກໍ ຜົງຊູລົດ. ມີຫຍັງອັນນີ້? ຜັກແປ້ງນົວ. ຜັກແປ້ງນົວກໍມີ. ມີ ມັກກິນແຮງໂຕນີ້ນະ. ມັນເປັນແນວໃດ? ລົດຊາດມັນເປັນແນວໃດ? ລົດຊາດຫວານໆ ມັນຈະຫວານໆ. ຫວານຄືແປ້ງນົວ. ແມ່ນ ກໍບໍ່ເຊີງເປັນ ແບບຄ້າຍໆຄືຜັກຫວານອະ. ຄ້າຍໆກັບຜັກຫວານ ມັກກິນແບບອັນນີ້ນະ ກໍເລີຍມາຂໍກັບເພິ່ນມາປູກໄວ້ ເອົາໄວ້ຂ້າງຮົ້ວເຮົາຊະ. ກໍຈະເມນູມື້ນີ້ເນາະພີ່ນ້ອງ ກໍບໍ່ໄດ້ມີຫຍັງຫຼາຍ ແລ້ວກໍໝີ່ເອົາໄວ້ຕົ້ມໃຫ້ຕ້ອມ ກິນໝີ່. ເອີ ແລ້ວອັນນີ້ກໍສາວຈ້ອຍຈະກິນ ອັນນີ້ກໍຈະມີອີ່ຫຍັງກໍ ບໍ່ໄດ້ມີປົນປາອີ່ຫຍັງພີ່ນ້ອງ ມີແຕ່ລວກຜັກ ແລ້ວກໍຈະເຮັດແຈ່ວປາແດກບ້ານໆເຮົານີ້ແຫຼະພີ່ນ້ອງເອີຍ ກໍກິນເທົ່ານັ້ນລະ ອາຫານຕອນແລງໃນມື້ນີ້. ມີກົບ ແມ່ກໍໃຫ້ກົບມາຢູ່ ແຕ່ວ່າເພິ່ນຈະໃຫ້ກົບສອງໂຕພີ່ນ້ອງ ແລ້ວກໍສາວຈ້ອຍຫັ້ນເອົາໄວ້ບໍ່ໄດ້ກິນດອກ. ດຽວເບິ່ງສວນຫຼັງບ້ານເພິ່ນກ່ອນ ໜອງປາເພິ່ນ ນ້ຳຖ້ວມເບິດແລ້ວບໍ່ນີ້? ແມ່ນ ນ້ຳຖ້ວມ. ອໍ ຝົນປານນີ້ພຸ້ນຫວາ? ອໍ ອ້ອຍກໍຫຼາຍແຮງ. ໄອ້ເຕີຍເອົາເມືອສຽບເນາະ. ຫຶ? ເອົາເມືອປູກ. ອັນໃດ? ອ້ອຍນະ. ຊິໃຫ້ຕຳ. ເຮັດຫຍັງໃຫ້ອັນສາມີກິນມື້ນີ້? ລວກຜັກ ຕົ້ມໝີ່ນີ້ໃຫ້ເພິ່ນນະ. ແມ່ນ. ມັກອັນນີ້. ແມ່ນ ເພາະວ່າລາວກໍ ກິນງ່າຍອີ່ຫຼີເນາະ ຄົນວຽງລາວວ່າກິນງ່າຍກະດະກະດໍ. ກິນກໍບໍ່ໄດ້ກິນເວລານີ້ໄດ໋ພີ່ນ້ອງ ອີ່ຫຍັງກໍ 2 ທຸ່ມຂຶ້ນໄປ. ເຈັບນະ. ກິນແລ້ວກໍ ອັນນີ້ແຫຼະຈະບໍ່ຄ່ອຍໄດ້ ອັນນີ້ ບໍ່ໄດ້ມີພາເຂົ້າແລງນຳ. ອ້າຍຖາມແດ່ ຕັ້ງແຕ່ດຽວນີ້ບໍ່ຕ້ອມຮູ້ແລ້ວບໍ່ວ່າຜີພານ? ຮູ້ແລ້ວ. ຮູ້ແລ້ວ ອາການເປັນຈັ່ງໃດ? ອ້າຍຖາມອີກ. ອາການ ດີໃຈຢູ່ບໍ່? ອາການເພິ່ນເປັນຈັ່ງໃດ? ກໍຖາມຕະຫຼອດວ່າ ຫຍັງວະ ເພິ່ນຖາມວ່າ ແທ້ຫວາ? ເອີ ເພິ່ນຍັງ ເພາະວ່າບໍ່ໄດ້ເອົາໃຫ້ລາວເບິ່ງເນາະ. ບໍ່ໄດ້ໃຫ້ໃຜເບິ່ງ ຈະມີແຕ່ນ້ອງສາວຄົນດຽວທີ່ເຫັນ. ເອີ ນ້ອງສາວກໍວ່າ ເອີ ແມ່ນຢູ່ໄດ໋ນີ້ໄດ໋ ຖືແລ້ວນີ້ ວ່າຊັ້ນ. ນ້ອງນ້ຳນີ້ສອງຂີດຈາງໆ. ເອີ ແລ້ວບັດນີ້ແຫຼະ ໄອ້ຕ້ອມກໍວ່າ ເພິ່ນກໍ ເອີ ບໍ່ຕ້ອງເຮັດວຽກໜັກເດີ ແຕ່ວ່າບໍ່ຕ້ອງເຮັດວຽກໜັກພີ່ນ້ອງ. ເອີ ຄືບໍ່ບອກເພິ່ນຄືນວ່າ ເອີ ເຈົ້າກໍຢ່າເຮັດໃຫ້ຂ້ອຍເສຍໃຈຫຼາຍ. ເອີ ບໍ່ເຮັດວຽກໜັກເລີຍ ກໍເລີຍວ່າ ເອີ ບໍ່ໄດ້ເຮັດໜັກດອກ ແຕ່ວ່າເຈົ້າບໍ່ເຮັດໃຫ້ທຸກຢ່າງຫັ້ນນະ. ແບບເພື່ອເນາະ ເພື່ອເພິ່ນຊິລົງມືເຮັດພີ່ນ້ອງ ມັນກະບໍ່ໄດ້ໃຈຫັ້ນນະ. ເອີ ເຂົ້າໃຈຢູ່. ເອີ ບໍ່ໄດ້ໃຈ ກໍເລີຍວ່າ ເອີ ເຮັດເອງຊະຫັ້ນນະ. ເຂົ້າໃຈຢູ່. ນັ້ນແຫຼະ. ບາງເທື່ອບອກ ໄອ້ຕ້ອມ ເອົາອັນນີ້ອັນນັ້ນແດ່. ແມ່ນ. ຈັກໜ່ອຍກ່ອນ. ຈັກໜ່ອຍ ແລ້ວກໍແປັບດຽວ ແລ້ວກໍຄືແປັບນີ້ຄືແບບເນີນເວລາໄປລະ ເປັນເຄິ່ງຊົ່ວໂມງ ຫຼືວ່າ 10-20 ນາທີ ແບບ ເອີ ບໍ່ໄດ້ໃຈກໍເລີຍ ເອີ ມາເຮັດເອງຊະ. ຍົກຕົວຢ່າງຄືເຮັດກັບເຂົ້າກັບນ້ຳເນາະ ບາງມື້ເຮົາເຈັບສັນຫຼັງແຮງນະ ເອີ ໄປເຮັດອັນນີ້ໃຫ້ແດ່ ແລ້ວເພື່ອລາວຊິເຮັດເນາະ ເອີ ອັນນີ້ກໍຢາກແຮງຫັ້ນນະ ບໍ່ໄດ້ໃຈ ແລ້ວກໍເຮັດເອງ ແລ້ວກໍແອບໄປໄຫ້ຄົນດຽວເອງພີ່ນ້ອງ ທີ່ວ່າບໍ່ໄດ້ໃຈ. ແຕ່ວ່າສິ່ງທີ່ເພິ່ນຢາກເຮັດນີ້ ຖ້າສິ່ງໃດທີ່ເພິ່ນຢາກເຮັດນີ້ ຄືລວດເລັວ ແລ້ວກໍ ແມ່ນ ຖ້າບໍ່ແລ້ວແມ່ນບໍ່ເຊົາ. ແມ່ນ. ຄືອັນນີ້ຄືນິໄສຂອງເພິ່ນແບບຊີ້ແທ້ພີ່ນ້ອງ ຖ້າວ່າເພິ່ນລົງມືເຮັດຫຍັງນີ້ ຄັນບໍ່ແລ້ວນີ້ບໍ່ຢ່າ. ຟ້າຈະຕົກ ຝົນຈະຮຳແນວໃດກໍຢ່າລະ ຟ້າຈະຮ້ອງ ຝົນຈະຮຳແນວໃດ ເພິ່ນກໍບໍ່ເຊົານະ. ແຕ່ໃນເມື່ອທີ່ຕອນເພິ່ນໄດ້ເຮັດ ແຕ່ວ່າຖ້າເພິ່ນຍັງບໍ່ທັນໄດ້ຢາກເຮັດກໍຄື ແປັບໜຶ່ງ ແປັບໜຶ່ງ ຄຳວ່າແປັບໜຶ່ງ ແລ້ວກໍ ເນາະ ຈັ່ງໃດກໍ ອ້າຍກໍດີໃຈນຳເນາະ ກໍພະຍາຍາມຮັກສາຕົວເອງໃຫ້ຫຼາຍໆຂຶ້ນເດີນ້ອງຈ້ອຍເດີ. ຫວັງວ່າເທື່ອນີ້ຄືຈະຊິໄດ້ເຫັນເບບີອອກມາ ອ້າຍກໍຊິໄດ້ອຸ້ມຫຼານ. ພາວະນາຢູ່ ລຸ້ນໆ ອ້າຍລຸ້ນໆ ເພາະວ່າ ແມ່ນ ພາວະນາ ແລ້ວກໍແບບຄືວ່າຈັ່ງໃດອະ ເຮົາຄົນໜຶ່ງເນາະພີ່ນ້ອງ ອາຍຸປານນີ້ແລ້ວຫັ້ນນະ ແບບໜຶ່ງໃນນັ້ນກໍຢາກເຫັນ ຢາກເຫັນ ໜ້າລູກເຮົາ ໜ້າລູກວ່າຊິເປັນຈັ່ງໃດ ແລ້ວກະໃນເມື່ອເນາະ ຄວາມຝັນວ່າ ຖ້າໄດ້ລູກມາແລ້ວກໍຊິໃຫ້ລູກມາເບິ່ງແຍງໃນອະນາຄົດວ່າ ເຮົາເຖົ້າໄປແລ້ວຫັ້ນນະ. ແມ່ນໆ. ນີ້ແຫຼະຄວາມຫວັງທີ່ການລໍຄອຍ ພີ່ນ້ອງ ແບບລໍຄອຍແຮງ. ອ້າຍຕຽງຄິດວ່າ FC ທຸກຄົນກະຊິລໍຄອຍ ລໍຄອຍກວ່າຕອນທີ່ບ່າວຕ້ອມໄປລົງເຮືອເທື່ອນັ້ນອີກ. ແມ່ນ. ຖ້າ FC ໄດ້ຮູ້ນີ້ກໍຄືຊິດີໃຈແຮງເນາະ. ອ້າຍກໍຍັງຮູ້ສຶກດີໃຈແທນ ແຕ່ວ່າກໍເປັນຫ່ວງເນາະ ດີໃຈແລ້ວກໍເປັນຫ່ວງນຳ ກໍຄືນ້ອງຈ້ອຍນີ້ ໜຶ່ງ ຄືມີລູກຍາກຢູ່ແລ້ວ ສອງ ກໍຄືຮັກສາໄດ້ຍາກອີກ. ຕົວນີ້ນີ້ໜ້າເປັນຫ່ວງ. ຄັນວ່າມີແນວໃດກໍຢາກໃຫ້ນ້ອງໄປພົບແພດຕື່ມວ່າມີວິທີປ້ອງກັນຈັ່ງໃດເນາະຫຼ້າເນາະ. ດຽວອ້າຍຊິໄປຖາມຄວາມຮູ້ສຶກເພິ່ນ. ຍັງຊິໄປຫາໝໍຢູ່ພີ່ນ້ອງ. ຍັງຊິຫາໝໍຢູ່ ເພາະວ່າໃນຊ່ວງນີ້ເຮົາກໍຍັງບໍ່ທັນໄດ້ເຮັດອີ່ຫຍັງກ່ຽວກັບໄປສັກຢາລ້ອມອີ່ຫຍັງ ຍັງບໍ່ທັນໄດ້ເຮັດຫຍັງເທື່ອ. ໃຫ້ມັນຮູ້ຄັກແນ່ກ່ອນແມ່ນບໍ່? ແຕ່ກໍຢ່າໃຈເຢັນຫຼາຍເດີ ຢ່າໃຈເຢັນຫຼາຍ. ຄິດວ່າລອບນີ້ນະ ວ່າຊິຮັກສາໃຫ້ດີໆທີ່ສຸດ. ຮັກສາສ່ຳທີ່ຜູ້ຍິງຄົນນີ້ຊິຮັກສາໄດ້ພີ່ນ້ອງ ຊິຮັກສາ. ຖ້າວ່າພາດອີກບັດນີ້ກໍຄືຊິແບບບໍ່ໃຫ້ອະໄພຕົວເອງນັ້ນແຫຼະ ແບບ ມັນຍາກແຫຼະເນາະ. ແມ່ນ. ຍາກ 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 ເພາະວ່າເຮົາແກ່ໂຕຂຶ້ນໄປແລ້ວ ເວົ້າເລື່ອງການມີລູກນີ້ກໍຍາກຂຶ້ນນັບມື້. ແມ່ນ. ຍາກຂຶ້ນນັບມື້. ຄິດວ່າຄັນໄດ້ນີ້ ຢາກເອົາຫຼາຍແທ້ບໍ່? ສຳລັບນ້ອງເນາະ ເຖິງວ່າອັນນີ້ເວົ້າໃນຄວາມວ່າໃນສ່ວນຕົວເນາະ ຢາກໄດ້ສາມ ຢາກໄດ້ສາມຄົນ. ຢາກໄດ້ສາມເນາະພີ່ນ້ອງ. ແຝດເລີຍເນາະ ອອກມາເທື່ອດຽວໂລດ. ເອົາ ກໍເອົາໃຈຊ່ອຍ ຂໍໃຫ້ໄດ້ສາມ. ຄັນສາມນີ້ກໍສ່ຳອ້າຍແຫຼະ ແຕ່ວ່າເອົາ ຄັນສາມນີ້ມັນຕ້ອງມີຍິງມີຊາຍ. ເອົາ ບາດນີ້ ດຽວຖາມອີກ ລະຫວ່າງຍິງກັບຊາຍ ຢາກໄດ້ຍິງກ່ອນຊາຍກ່ອນ ຫຼືຈັ່ງໃດ? ອັນໃດກໍໄດ້. ອັນໃດກໍໄດ້. ແມ່ນ ເພາະວ່າຖ້າເປັນຊາຍກໍດີເນາະ ດີຍ້ອນວ່າ ໜຶ່ງ ເຮົາກໍແບບ ຊິວ່າຈັ່ງໃດ ມັນດີ ເອົາມາໄຖນາ ຂໍ້ດີຂໍ້ເສຍແບບ ມັນດີເບິດແຫຼະ ຍິງກໍໄດ້ ຜູ້ຊາຍກໍດີ ແລ້ວພີ່ນ້ອງ ແບບຂໍໃຫ້ແບບສົມບູນແບບ ແລ້ວຂໍໃຫ້ແບບຄົບ 32 ຫັ້ນລະ. ອັນນີ້ອ້າຍຖາມຕື່ມອີກ ຖ້າໄດ້ລູກຍິງຫຼືຊາຍຄົນແລກ ຢາກໃຫ້ໄປເຂົ້າໂຮງຮຽນຢູ່ຝັ່ງນັ້ນບໍ່ ຫຼືຢາກໃຫ້ເຂົ້າຢູ່ພີ້? ອັນນີ້ເນາະ ກະຄວາມຄິດກະຢາກໃຫ້ໄປທາງພຸ້ນແຫຼະພີ່ນ້ອງ ເພາະວ່າຢາກເລືອກແນວດີໆ. ແມ່ນ. ແລ້ວກະມີ ຄັນຊິວ່າ ມີບ່ອນຮຽນ ເລືອກຮຽນໄດ້ເນາະ. ເລືອກຮຽນໄດ້ ຢູ່ບ້ານເຮົາກໍຄືມັນເລືອກບໍ່ໄດ້ນະ ແຕ່ກໍເຂົ້າໃຈ. ຄັນວ່າໄປຢູ່ພຸ້ນນີ້ ຊິບໍ່ໄດ້ໄປຝາກໄວ້ນຳຍ່າບໍ? ຫຼືວ່ານ້ອງໄປຢູ່ເອງບໍ່ຊິເອົາ? ປິດເທີມແລ້ວຈັ່ງມາ. ກໍເບິ່ງກ່ອນເນາະ ແບບຍັງຕອບບໍ່ຖືກວ່າຊິເປັນ ໃຫ້ມັນຮອດກ່ອນຊະ ໃຫ້ມັນຮອດສະຖານະການນັ້ນກ່ອນ. ແມ່ນ. ຈັ່ງວ່າກັນ ໃຫ້ຮອດຈຸດໆນັ້ນກ່ອນພີ່ນ້ອງ. ແຕ່ຕອນນີ້ກຳລັງແບບພະຍາຍາມ ເອົາຈຸດນີ້ໃຫ້ມັນດີທີ່ສຸດກ່ອນພີ່ນ້ອງເອີຍ. ເອົາລູກນີ້ໃຫ້ຮັກສາໃຫ້ດີທີ່ສຸດເນາະ ເທົ່າຊີວິດຂອງເຮົານີ້ລະ. ເອົາ ຈັ່ງໃດກໍດຽວໄປຖາມຄວາມຮູ້ສຶກບ່າວຕ້ອມກ່ອນຈັກໜ້ອຍໜຶ່ງ. ນ້ອງຈ້ອຍນີ້ຖືວ່າຮູ້ແລ້ວວ່າແມ່ຄົນໜຶ່ງນີ້ແນ່ນອນແຫຼະພີ່ນ້ອງເອີຍ ຖ້າວ່າມີລູກມີເຕົ້ານີ້ ຄວາມດີມົກດີໃຈນີ້ບອກເລີຍວ່າມັນສຸດໆຢູ່ແລ້ວນະເນາະ. ຄວາມເປັນແມ່ນີ້ ພໍ່ນີ້ບໍ່ສ່ຳແມ່ຢູ່ແລ້ວ. ແມ່ນ. ຄຳວ່າຮັກລູກຫ່ວງລູກນີ້ຮັກສ່ຳກັນເບິດແຫຼະ ແຕ່ວ່າຄວາມຜູກພັນແມ່ນີ້ ຕັ້ງແຕ່ມື້ຈໍ້ໄຂ່ 8 ເດືອນ 9 ເດືອນ ເກີດມາຍັງມາກິນນົມກິນໂຕອີກເນາະ. ແມ່ນ. ຫຼາຍສິ່ງຫຼາຍຢ່າງ. ຫຼັງຈາກທີ່ໄປສຳພາດນ້ອງຈ້ອຍມາ ດຽວມາສຳພາດບ່າວຕ້ອມຈັກໜ້ອຍໜຶ່ງກ່ອນພີ່ນ້ອງ ບາດນີ້. ເຮັດວຽກໄປນຳ ສຳພາດໄປນຳເລີຍ. ໂອ້ ຈອດ ໂອ້ ເພິ່ນຈອດຄ້ຳຕົວນີ້. ເພິ່ນກໍຈະຈອດຄ້ຳຕົວນີ້ໄວ້. ຈະໄດ້ຮູ້ແລ້ວວ່າຂ່າວດີອັນຂອງສາວຈ້ອຍຫະ. ໂອ້ ເພິ່ນເວົ້າວັນເສົານີ້ ເພິ່ນເວົ້າວັນເສົານີ້. ໂອ້ ແລ້ວເພິ່ນກໍເວົ້າໃຫ້ຟັງ. ເປັນໃດຄວາມຮູ້ສຶກຊ່ວງນີ້? ກໍດີໃຈແລ້ວ ດີໃຈນຳເພິ່ນເນາະ ກໍລໍຄອຍມາເນາະ ແຕ່ງງານກັນມາ 3 ປີ. ໂອ້ຍ ໂອ້ຍ ກໍດີໃຈນຳເພິ່ນ ກໍດີໃຈນຳບ່າວຕ້ອມນຳທີ່ ລໍມານານແລ້ວ ລໍມານານ. ເອົາແບບໃດ? ເອົາຜູ້ຍິງບໍ່ຜູ້ຊາຍ? ເອົາ ອົາໄດ້ເບິດລະ ເອົາໄດ້ເບິດ ຫຼືວ່າເອົາແບບລູກຊາຍກົກ ເອົາແບບກັບຕັນເລີຍເນາະ ເປັນຄູ່ກັບກັບຕັນ. ໄດ້ໂທຫາລູກ 2 ເດືອນລະ. ກໍດີໃຈນຳບ່າວຕ້ອມພີ່ນ້ອງເອີຍ ກໍໃຫ້ເພິ່ນ ຂໍໃຫ້ປະສົບຜົນສຳເລັດໃນຄັ້ງນີ້. ແມ່ນໆ ຢ່າມີຫຍັງເດີ ວ່າໄງຊະ. ຈັ່ງໃດກໍໂຕທີ່ເຮົາເຄີຍໄປບົນໄວ້ກໍໄປເລີຍໄດ໋ ຄັນວ່າຊົວໆແລ້ວລະໄປໄວໆເລີຍ. ຈັ່ງໃດກໍຂ້ຽວເລັ່ງມືໄປໄວໆ ໄປວຽກເກີດ ຢາກໄປລະ ຢາກຟ້າວໄປລະ ເພາະວ່າຢາກໄປ ເພິ່ນໄດ້ໄປເບິ່ງລົດນຳຈັ່ງຊີ້ນະ ຕອນທີ່ລັດຖະບານໄດ້ຊື້. ຢ່າໃຫ້ ຄັນວ່າມັນຊົວໆແລ້ວ ຢ່າໃຫ້ແມ່ຍິງນ້ອຍໃຈໄດ໋ບາດນີ້. ຍາມໃດກໍຂີ້ໄຫ້ຢູ່ ອັນຕະລາຍ. ຕັ້ງມັນໄດ້ເຖົ້າ ບໍ່ຕ້ອງ ຕັ້ງມັນໄດ້ເຖົ້າ ເອົາຕັ້ງໄວ້ນີ້ຫວາ. ມັນນັ້ນເຮັດເລີຍ ແປ້ນຕີນີ້ເດ້ ນີ້ເຫັນບໍ່? ຊິໄປຂໍອີກເດ້ ບໍ່ມີເວລາໄປຂໍ. ໃສ? ເອົາມາແຕ່ໃສຊັ້ນນີ້? ໄຫ້ເນາະ ເຕັມຢູ່. ນີ້ວ່າຊິເຮັດໂຕະອີກເດ້ນີ້. ເພິ່ນໃຜເອົາໃຫ້? ເອົາ ຄັນລ່າງ ເຂົາຮ້ອງອັນນັ້ນນະ ຮ້ອງກະເບື້ອງມາ. ເອີ ໜາບາດນີ້ພຸ້ນເນາະ. ຄັກຢູ່ແລ້ວອັນນີ້ນະ. ໂອ້ ບໍ່ ມັນຕ້ອງຍົກສອງຄົນ. ຄັນໃຫຍ່ນີ້ກໍຊິໄປເອົາອີກເດ້ນີ້. ກໍຖືວ່າຄັນບ່າວຕຽງຜ່ານໄປຜ່ານມາ ກໍວ່າຈະໃຫ້ບ່າວຕຽງເອົາໄປຂຸດນາກາຍນຳ. ເອີ ຈະເອົາໄປນາກາຍນຳ. ຢູ່ຮ້ານໃດຫວາ? ຮ້ານວັດຖຸກໍ່ສ້າງມີທຸກຮ້ານ. ແຕ່ນີ້ຮ້ານຢູ່ຫຼັກອັນນີ້ນະ. ວ່າແມ່ນຢູ່ວ່າມີທຸກຮ້ານ ແຕ່ເຂົາບໍ່ໃຫ້ກໍມີໃດ໋. ເອີ ແມ່ນຢູ່ ແຕ່ວ່າຮ້ານນີ້ໃຫ້ ເຂົາ ໃຫ້ເລີຍ ເຂົາບໍ່ວ່າ ຂໍເຂົາເນາະ ເຂົາໄປຊື້ແລ້ວຈັ່ງຂໍ. ແບບວ່າເຮົາໄປຊື້ວັດສະດຸນຳເຂົາກ່ອນເນາະ. ໝູ່ນີ້ມັນຈະຮ້ອງກະເບື້ອງ ກະເບື້ອງມາ ແບບມາເປັນພາເລດເລີຍ. ໂອ້ຍ ແມ່ນຫຍັງເດ້ ແມ່ນຫວາ? ເອົາ ພໍດີເຂົາເຈົ້າເອົາລົດຈັກມາ. ເອີ ເອີ ໂອ້ຍ ວ່າຊິເມືອລະພີ່ນ້ອງເອີຍ ແຕ່ນ້ອງສາວຂ້ອຍວ່າບໍ່ໄດ້ເດ້ ວ່າໜຶ້ງເຂົ້າແລ້ວບໍ່ມີຜູ້ກິນ. ຕອນນັ້ນຍັງຖາມວ່າ ເອີ ຊິກິນເຂົ້າຢູ່ນີ້ບໍ່ ທອດຊີ້ນຫຍັງກ່ອນ ຕຳແຈ່ວຢູ່. ບໍ່ທັນຄຽດໄດ້ເນາະ. ເພິ່ນວາງແຜນໄວ້ພີ່ນ້ອງ ເພິ່ນວາງແຜນວ່າເພິ່ນຈະກິນເຂົ້ານຳຜົວເພິ່ນມື້ນີ້ຫັ້ນນະ. ແນວໃດກໍໃຫ້ອ້າຍຢູ່ກ່ອນ. ບໍ່ແມ່ນຈັ່ງຊັ້ນນະພີ່ນ້ອງ ເພາະວ່າອ້າຍເພິ່ນມາຮອດເຮືອນຮອດຊານກໍຕ້ອງມີພາເຂົ້າພານ້ຳ. ຈ້າ. ເອີ ນັ້ນແຫຼະ. ເອົາ ເບິ່ງ ດຽວອ້າຍເຂົ້າໄປເອົາລົດກ່ອນຊະ. ໂອເຄ ໂອເຄ. ດຽວອ້າຍເຂົ້າໄປເອົາລົດກ່ອນ. ເອົາ ພີ່ນ້ອງເອີຍ ດຽວຈັ່ງໃດກໍວ່າກັນເນາະ ຊິຢູ່ຫຼືຊິໄປ. ອ້າຍສອງຄົນ ໄປເອົາລົດຄືກັນ. ອ່ະ ບັນຍາກາດກະຊິປະມານນີ້ແຫຼະ ແບບຊິວໆເນາະພີ່ນ້ອງເນາະ ຊິວໆເລີຍ. ກັບບັນຍາກາດຢູ່ເຮືອນບ່າວຕ້ອມນີ້ສຸດຍອດເນາະ ສຸດຍອດເລີຍ. ຕາເວັນໃກ້ຊິຕົກດິນກັນ. ໂອ້ ແຂກມາແຕ່ໃສເດ້ນີ້ເຮີ? ພຸ້ນແຫຼະ. ປ້າ ໂຕມາແຕ່ຊິໃດອັນນີ້? ໜອງປາມັນພຸ້ນແຫຼະ. ມາແຕ່ບ້ານໜອງປາມັນບໍ? ອໍ ແຂກພິເສດພີ່ນ້ອງເອີຍ ບໍ່ທຳມະດາ. ອາຈານພອນໄຊ ມືຄີບອດ ວົງດົນຕີຫຍັງເກາະ ມັກມ່ວນ ວົງດົນຕີຫຍັງເກາະ ຈັກຊື່ວົງດົນຕີຫຍັງລະເພິ່ນນະກໍໄດ້. ເອີ ເພິ່ນມີວົງດົນຕີຢູ່ເນາະ. ຫຼາຍວົງໂພດ. ຫຼາຍວົງ. ເອົາ ກັບບັນຍາກາດຍາມແລງພີ່ນ້ອງ ກໍຊິໄດ້ລ່ຳລາໄປພຽງແຕ່ສ່ຳນີ້ກ່ອນ. ກໍສະແດງຄວາມດີໃຈກັບບ່າວຕ້ອມສາວຈ້ອຍເນາະ ທີ່ມື້ນີ້ກໍ ຄັນຊິວ່າແລ້ວກໍມີຂ່າວດີຫຼາຍຢ່າງ ບໍ່ວ່າຈະເພິ່ນໄດ້ລົດໄຖໃໝ່ເນາະ ແລ້ວກໍ ມີນ້ອງເນາະ ຂ່າວດີອັນທີ່ຍິ່ງໃຫຍ່ທີ່ສຸດກໍຄືນ້ອງຈ້ອຍຖືພາມີນ້ອງແລ້ວເນາະ ກໍອວຍພອນໃຫ້ເພິ່ນ ກໍຫວັງວ່າການຖືພາໃນຄັ້ງນີ້ກໍຄືຊິປະສົບຜົນສຳເລັດ ໃຫ້ນ້ອງໆເພິ່ນໄດ້ມີຄອບຄົວທີ່ອົບອຸ່ນເນາະ. ໃນເມື່ອເຮົາຢູ່ແຕ່ສອງຄົນນີ້ ກໍແນ່ນອນແຫຼະພີ່ນ້ອງເອີຍ ຄວາມອົບອຸ່ນມັນກໍຊິແຕກຕ່າງກັນ. ຖ້າວ່າເຮົາມີເດັກນ້ອຍ ມີເບບີມາແດ່ ກໍມັນກໍຊິເປັນຄອບຄົວຂຶ້ນມາອີກ ມີພໍ່ແມ່ລູກແບບຊີ້ນະ ມັນກໍມີຄວາມໝາຍຄວາມສຳຄັນຂຶ້ນຫຼາຍເຕີບແລ້ວເນາະ ກັບການໃຊ້ຊີວິດຄອບຄົວ. ຈັ່ງໃດບ່າວຕຽງຄຳກໍສະແດງຄວາມດີໃຈນຳເພິ່ນ FC ຮ່ວມສະແດງຄວາມດີໃຈນຳບ່າວຕ້ອມສາວຈ້ອຍໄດ້ທາງຄອມເມັນເນາະພີ່ນ້ອງເນາະ. ສຳລັບ EP ນີ້ ດຽວບ່າວຕຽງຄຳກໍຊິໄດ້ລ່ຳລາໄປພຽງແຕ່ສ່ຳນີ້ກ່ອນ ພົບກັນໃໝ່ EP ໜ້າ. ຂອບໃຈຫຼາຍໆ ໄປກ່ອນ ໄປກ່ອນ.